ປາໂທ້ ໃສ່ເສື້ອໃໝ່ແລ້ວເນາະ. ໂດຍ ໃສ່ເສື້ອເກົ່າມື້ວານນີ້. ດີໃຈ. ມື້ນີ້ໄດ້ເສື້ອໃໝ່. ໂດຍ. ວານນີ້ຊື້ມາໃຫ້ເນາະ. ໂດຍ. ອັນນີ້ ງາມຢູ່ບໍ່? ສະບາຍດີເດີ ສະບາຍດີ. ໂດຍ ໂດຍ ໂດຍ. ມື້ນີ້ກະ ອັນນ່າ ຊິໄດ້ມາມອບສາດເດີ. ໂດຍ. ນີ້ແຫຼະ ແລ້ວກະຂອງຢູ່ຂອງກິນເດີ. ໂດຍ. ອັນນີ້ກະເປັນຂອງທາງອັນແມ່ຕູ້ນົງເດີ. ໂດຍ. ແມ່ຕູ້ນົງ ຄຳບຸນເຮືອງເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄົນຢູ່ບໍ່ນີ້ເນາະ? ໂດຍ. ເປັນໄດຕຸ້ຍ ບໍ່ໄດ້ ໂດຍ ໂດຍ ໂດຍ. ກິນເຂົ້າກິນປາກັນເບິດແລ້ວບໍ່ນີ້? ກິນແລ້ວ. ກິນກັບຫຍັງລະ? ກິນກັບຂຽດ. ໂອ້ ໄດ້ຂຽດກິນເນາະ. ໂດຍ. ເອົ້າ ບັດນີ້ກະຊິໃຫ້ຊຸມເຈົ້າເດີ. ໂດຍ. ຂອບບຸນຂອບຄຸນ ຫຼືວ່າຂອບມົກຂອບໃຈທາງອັນແມ່ຕູ້ກັບພໍ່ຕູ້ເພິ່ນເດີ. ໂດຍ. ເອົ້າ ພະນົມມືຂຶ້ນ ແຕ່ລະຄົນ. ເອົາ ເອົາ ນັ້ນກະ ເອົາ ຂອບບຸນຂອບຄຸນແມ່ຕູ້. ໂດຍ. ດີມີແຮງ. ຢູ່ດີມີແຮງ ຢ່າເຈັບຢ່າໄດ້ ຢ່າໄຂ້ຢ່າມີ. ສາທຸ. ສາທຸ ເນາະ. ເຈົ້າຊ່ວຍເຫຼືອຂ້ອຍກໍທຸກຍາກ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ທາງວາລາກະ ອັນນ່າ ອາສາໃຫ້ເພິ່ນຖືສາດເນາະ ພີ່ນ້ອງເນາະ ໄປຢ້ຽມໄປຢາມ ຫຼືວ່າໄປຕ້ອນເອື້ອຍເພິ່ນເນາະ ພີ່ນ້ອງເອີຍ. ເອົາ ທາງວາລາກໍຊິໄດ້ໃຫ້ສາວລີນີ້ແຫຼະຖືໄປ ພີ່ນ້ອງເອີຍ. ນີ້ແຫຼະ ນີ້ພີ່ນ້ອງເອີຍ ເຮືອນເພິ່ນເນາະ ຫ່າງຈາກສາວລີໄປກໍບໍ່ໄກປານໃດພີ່ນ້ອງເອີຍ ປະມານ 30-40 ແມັດນີ້ແຫຼະເນາະ. ໂດຍ 40 ແມັດ. ໂດຍ. ອໍ ພຸ້ນ ທາງອ້າຍຕູມເພິ່ນກໍຈັກເຮັດຫຍັງນະ ທາງໜ້າພຸ້ນ ພີ່ນ້ອງເອີຍ. ອໍ ໂທ້ ເຮັດຫຍັງນະ? ສະບາຍດີ. ອໍ ເຮັດຫຍັງນະ? ມາແຕ່ສວນ? ບໍ່ ໄປຍ່ຽວ. ອໍ ໄປຍ່ຽວ. ເອົ້າ ພີ່ນ້ອງເອີຍ ລະກະຊິໃຫ້ເພິ່ນຂຶ້ນໄປເທິງເນາະ ຊິມອບສາດໃຫ້ເນາະ ແລ້ວກະຊິມອບຂອງກິນໃຫ້ ພີ່ນ້ອງເອີຍ. ປາໂທ້ ໃສ່ເສື້ອໃໝ່ແລ້ວເນາະ. ໂດຍ. ໃສ່ເສື້ອເກົ່າມື້ວານນີ້. ດີໃຈ. ມື້ນີ້ໄດ້ເສື້ອໃໝ່. ໂດຍ. ວານນີ້ຊື້ມາໃຫ້ເນາະ. ໂດຍ. ອັນນີ້ ງາມຢູ່ບໍ່? ສະບາຍດີເດີ ສະບາຍດີ. ໂດຍ ໂດຍ ໂດຍ. ມື້ນີ້ກະ ອັນນ່າ ຊິໄດ້ມາມອບສາດເດີ. ໂດຍ. ນີ້ແຫຼະ ແລ້ວກະຂອງຢູ່ຂອງກິນເດີ. ໂດຍ. ອັນນີ້ກະເປັນຂອງທາງອັນແມ່ຕູ້ນົງເດີ. ໂດຍ. ແມ່ຕູ້ນົງ ຄຳບຸນເຮືອງເນາະ. ໂດຍ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄົນຢູ່ບໍ່ນີ້ເນາະ? ໂດຍ. ເປັນໄດຕຸ້ຍ ບໍ່ໄດ້ ໂດຍ ໂດຍ ໂດຍ. ກິນເຂົ້າກິນປາກັນເບິດແລ້ວບໍ່ນີ້? ກິນແລ້ວ. ກິນກັບຫຍັງລະ? ກິນກັບຂຽດ. ໂອ້ ໄດ້ຂຽດກິນເນາະ. ໂດຍ. ກິນກັບຂຽດພີ່ນ້ອງເອີຍເນາະ ເພິ່ນວ່າ. ເອົ້າ ຈັ່ງໃດກະສູ້ໆເດີ. ໂດຍ. ມື້ນີ້ກະເອົາອັນສາດເອົາຫຍັງມາໃຫ້ກ່ອນເດີ. ໂດຍ. ເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ. ໃນສ່ວນຂອງເສື້ອຜ້າເນາະ. ໂດຍ. ຊິອັນນ່າ ຊິຊື້ມາໃຫ້ຢູ່ ແຕ່ວ່າຈຳອັນຮູບຮ່າງລັກສະນະຊຸມເຈົ້າບໍ່ໄດ້ຫຼາຍປານໃດ ດຽວເຮົາຊິ ອັນນ່າ ກໍເຮົາຊິຊື້ເຂົ້າມາໃຫ້ກໍໄດ້ເນາະ. ໂດຍ. ໂດຍ ຫຼືວ່າຄຳວ່າ ເຮົາບໍ່ຮູ້ວ່າຊິເລືອກຈັ່ງໃດ ເຮົາເລືອກບໍ່ຖືກ. ໂດຍ. ວ່າຊິຊື້ເຂົ້າມາເລີຍຢູ່. ອັນນັ້ນໃນສ່ວນຂອງເງິນແມ່ຕູ້ US ເດີ. ໂດຍ. USA ແຕ່ໃນສ່ວນຂອງແມ່ຕູ້ນົງກັບພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ອັນ ສອງຄົນນີ້ ເພິ່ນເປັນຄອບຄົວດຽວກັນເດີ. ໂດຍ. ເພິ່ນເປັນພໍ່ຕູ້ກັບແມ່ຕູ້ເນາະ. ໂດຍ. ທີ່ວ່າເພິ່ນຊ່ອຍຊື້ສາດເນາະ ຊື້ສາດ ແລ້ວກະ ອັນນ່າ ເງິນເຫຼືອກໍວ່າລະກໍຊື້ຂອງຢູ່ຂອງກິນມາບິແບ່ງກັບອັນທາງອັນເອື້ອຍເຈົ້າເດີ. ໂດຍ. ເອື້ອຍຫຼືນ້ອງ? ເອີ ນ້ອງແຫຼະເນາະ ທາງສາວລີເດີ. ນ້ອງ. ຂ້ອຍກໍມອບສາດໃຫ້ທາງສາວລີ ແລ້ວກໍທາງນາຍບ້ານນຳແດ່. ໂດຍ. ສອງຜືນເນາະ. ໂດຍ. ທາງວ່າລະກະ ອັນ ເພິ່ນກໍຊື້ໃຫ້ຄືກັນສອງຜືນເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ໂດຍ. ທາງອັນ USA ເນາະ ຄືແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ໂດຍ. ທີ່ເພິ່ນຊ່ອຍສະໜັບສະໜູນເນາະ. ໂດຍ. ຫຼືວ່າຊ່ອຍຊຸກຍູ້ເນາະ ໃຫ້ເຮົາມີຊີວິດທີ່ດີຂຶ້ນຫັ້ນແຫຼະເນາະ. ໂດຍ. ໂດຍ ເນາະ ຈັ່ງໃດກະສູ້ຕໍ່ໄປເດີ. ໂດຍ. ເພິ່ນກໍເປັນກຳລັງໃຈໃຫ້ເນາະ ແລະກະຄືໃນສ່ວນຂອງແມ່ຕູ້ຫາ ໂດຍ. ອັນ USA ຫາ ທາງວ່າລະກະຊິຊື້ໃຫ້ເພິ່ນ ອັນເປັນສ່ວນທີ່ໂຕໃດທີ່ເຈົ້າບໍ່ມີເນາະ. ໂດຍ. ແລ້ວກະທີ່ເຫຼືອກະຄືເຮົາເວົ້າຫັ້ນແຫຼະເດີ. ໂດຍ. ຊິໄດ້ອັນສັ່ງໄມ້ ໂດຍ. ມາເຮັດໂຄງຫຼັງຄາໃຫ້ເນາະ. ໂດຍ. ແລ້ວກໍສັ່ງໄມ້ແປ້ນເດີ. ໂດຍ. ແຕ່ໃນສ່ວນຂອງຊ່າງນີ້ ອັນນ່າ ເຈົ້າກໍພໍຊິເຮັດໄດ້ຢູ່ບໍ່? ບໍ່ ເຮັດບໍ່ໄດ້. ມີຄົນທີ່ເຮັດເປັນຢູ່ບໍ່ລະ? ມີຄົນເຮັດ. ຫາເພິ່ນມາເຮັດຊ່ອຍໄດ້ບໍ່? ໄດ້. ຕັ້ງຫາເພິ່ນນີ້ແຫຼະມາຊ່ອຍເຈົ້ານີ້ເດີ. ໂດຍ. ເຂົາວ່າໄດ້ໄມ້ເນາະ. ໂດຍ. ເຂົາວ່າໄດ້ຝາແຖບ ພີ່ນ້ອງເອີຍ ໄດ້ອັນຝາກະຈາດນີ້ແຫຼະເນາະ. ໂດຍ. ບ້ານເຮົາກໍຮ້ອງຝາໄມ້ເຮ້ຍເນາະ ກໍເຮັດຈາກໄມ້ສານ ເອົາຝາໄມ້ເຮ້ຍມາສານເນາະ. ໂດຍ. ທາງບ້ານວາລາກໍຮ້ອງເນາະ. ເອົາ ມື້ນີ້ກະມີເຂົ້າປຸ້ນເດີ ແລ້ວກໍມີປີ້ງໄກ່ສອງປີ້ງເດີ. ໂດຍ. ແບ່ງໃຫ້ລູກໃຫ້ເຕົ້າເຈົ້າກິນເດີ. ເອົາ. ໂດຍ. ໂດຍ ໂອ້ ໂດຍ ໂດຍ ຄືເກົ່າເນາະ. ໂດຍ. ກິນຂຽດເນາະ ໄດ້ຫຼາຍບໍ່ຂຽດ ໃຜໄປຫາ? ບໍ່ໄດ້ຫຼາຍ ໄປແຕ່ເຊົ້າ. ເມື່ອຄືນນີ້ໄປເຍືອງ. ໂອ້ ໄປເຍືອງຄືກັນເນາະ. ໂດຍ. ໄປກັບໃຜລະບັດນີ້ ໄປກັບຜົວບໍ່? ໄປກັບແມ່ສາລີ. ໂອ້ ເອົາໄປກັບອັນນັ້ນ ແມ່ລີນະ. ໂດຍ. ສາວລີ. ໄປກັບນ້ອງສາວເນາະ. ໂດຍ. ເອົາໂຄມມາຫັ້ນນະ? ບໍ່ ບໍ່ມີ ຢືມໂຄມແມ່ສາລີ. ໂອ້ ເພິ່ນມີໂຄມສອງໜ່ວຍ ວາລາຊື້ໃຫ້ເນາະ. ໂດຍ. ເອີ ເນາະ ໄປຫາເຍືອງເນາະ ພໍໄດ້ກິນຢູ່. ໂດຍ. ຄຳວ່າມີວຽກມີງານກໍພາກັນໄປໂລດເດີ ຊຸມເຈົ້າກະ. ໂດຍ. ພາກັນໄປຫາຢູ່ຫາກິນລ້ຽງລູກຕະຫຼອດໄປເນາະ. ໂດຍ. ທາງຊຸມເຮົາກໍຊ່ອຍໄດ້ສ່ຳໃດສ່ຳໜຶ່ງໃດ. ໂດຍ. ບໍ່ແມ່ນວ່າຊຸມເຮົາຊິຊ່ອຍໄດ້ຕະຫຼອດເດີ. ໂດຍ. ກໍມີແຕ່ວ່າແນະນຳໃຫ້ຊຸມເຈົ້າຫາຢູ່ຫາກິນຕໍ່ໄປເດີ. ໂດຍ. ຊ່ອຍໄດ້ສ່ຳໃດກໍບໍ່ໃຫ້ຄຽດໃຫ້ຮ້າຍກັນເດີ. ໂດຍ. ເພາະວ່າທາງວາລາກໍບໍ່ແມ່ນເງິນຂອງວາລາເດີ. ໂດຍ. ທາງຜູ້ໃຫຍ່ເພິ່ນເນາະ. ໂດຍ. ຄືເຮົາຖ່າຍກະຖ່າຍໃຫ້ເພິ່ນເບິ່ງ ເພິ່ນເຫັນແລ້ວເພິ່ນອີດູເມດຕາສົງສານເຮົາຈັ່ງໄດ້ເດີ. ໂດຍ. ຖ້າເພິ່ນບໍ່ເມດຕາສົງສານຫາ ໄດ້ສ່ຳໃດກໍບໍ່ໃຫ້ຄຽດເດີ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ກະເປັນໄດ້ແຄ່ສື່ກາງເນາະ ຫຼືວ່າເປັນສະພານບຸນເນາະພີ່ນ້ອງເອີຍ. ໂດຍ. ໃຫ້ທາງຜູ້ໃຫຍ່ເພິ່ນເນາະ ຜູ້ທີ່ເພິ່ນເອັນດູເມດຕາສົງສານ ກະມີທັງແມ່ຕູ້ USA ເນາະ. ໂດຍ. ແລ້ວກະແມ່ທ່ອນແກ້ວ ຊື້ເຂົ້າຂອງມາໃຫ້ເຈົ້າແລກໆເດີ. ໂດຍ. ແມ່ທ່ອນແກ້ວກໍຊື້ເຂົ້າສານສອງກະສອບເນາະ. ໂດຍ. ທີ່ເຫຼືອກໍເປັນຖ້ວຍບ່ວງເນາະ ໄດ້ບັກຫຼາຍເນາະ. ໂດຍ. ແລ້ວກະເຈົ້າຂາດຢູ່ຄຸມື້ນີ້ກະມີບໍ່ ຊາມຊັກເສື້ອຜ້າ ບໍ່ມີດອກເນາະ. ບໍ່. ບໍ່ມີກໍຊິຊື້ໃຫ້ອັນໜຶ່ງເດີ. ໂດຍ. ຊື້ຊາມຊື້ຫຍັງໄວ້ ເພາະວ່າເງິນທາງແມ່ຕູ້ເພິ່ນກໍຝາກໄວ້ນຳວາລາ ຊ່ອຍເຫຼືອຊຸມເຈົ້ານີ້ແຫຼະເດີ. ໂດຍ. 400 ບິແບ່ງໄປຊື້ນັ້ນຊື້ນີ້ ຖ້າມັນເຫຼືອກໍຊິຊື້ໄມ້ບາດນີ້ເດີ. ໂດຍ. ຊື້ໄມ້ ໄປຊື້ເປັນຝາກະຈາດ ຫຼືຊື້ເປັນສັງກະສີໃຫ້ເດີ. ໂດຍ. ຄັນມັນເຫຼືອກະເນາະ. ໂດຍ. ຕໍ່ເຕີມເອົານີ້ແຫຼະສ່ຳນີ້ເນາະ. ໂດຍ. ເຮົາກໍໄດ້ໄມ້ດີໆ ມາເຮັດໄມ້ເຊັນໄມ້ຫຍັງ ມັນກໍບໍ່ໄດ້ຮົ່ວເນາະ ມັນກໍຊິໄດ້ຫຼາຍປີເຕີບໄດ໋ເນາະ. ໂດຍ. ຖ້າເຮົາດູແລດີໆເນາະ ສົງສານເຮົາອັນແບບວ່າຫາຢູ່ຫາກິນໄດ້ເມືອໜ້າເນາະ ຫຼືວ່າມີເງິນມີຄຳໄປເມືອໜ້າເນາະ. ໂດຍ. ຄຳວ່າຊິມີເນາະ. ໂດຍ. ຄຳວ່າບໍ່ມີກໍຄືຊິເປັນສະພາບເກົ່ານີ້ແຫຼະ ພີ່ນ້ອງ ບໍ່ໄດ້ເວົ້າໃຫ້ເພິ່ນດອກເນາະ. ໂດຍ. ມັນກໍຂຶ້ນຢູ່ກັບຊຸມເຈົ້າເອງເດ້ໂຕນີ້. ໂດຍ. ພໍມີຢູ່ອັນນັ້ນແລ້ວກໍໄປຫາມາເພີ່ມ ຫາໄມ້ມາໄວ້ ຖ້າມີເງິນກໍໄປຫາຮັບຈ້າງນັ້ນອັນນີ້ຫຼາຍ ກໍຄ່ອຍຊື້ໄມ້ມາໄວ້ ຄັນຢາກໄດ້ເຮືອນໃຫຍ່ຄືເຂົາກໍໄດ້ເນາະ. ໂດຍ. ລູກເຈົ້າກໍນັບມື້ຫຼາຍໃຫຍ່ຂຶ້ນ ຫຼືວ່າຖ້າລູກສາວໃຫຍ່ແລ້ວກໍພໍໄດ້ໄປເຮັດລາເຮັດການ. ສ່ວນຫຼາຍເຮັດງານໃນລາວນີ້ກໍຊິບໍ່ໄດ້ຫຍັງດອກເນາະ ເຮົາບໍ່ໄດ້ເປັນໜັງສືພີ່ນ້ອງເອີຍ. ເງິນເດືອນກໍບໍ່ພໍໄດ້ກິນດອກ ຢູ່ໃນລາວນີ້ຍອມຮັບເລີຍແຫຼະ. ກໍບໍ່ແມ່ນວ່າຊິວ່າຈັ່ງໃດ ເພາະວ່າເຂົາບໍ່ເປັນໜັງສືເນາະ. ໂດຍ. ຖ້າເຂົາເປັນໜັງສືຍັງວ່າ ໄປຫາເຮັດງານທີ່ມັນມີ ທີ່ເຂົາຈົບວຸດ ທີ່ວ່າມີການຮັບວຸດປະລິນຍົງປະລິນຍາອີ່ຫຍັງຫັ້ນເດ້ ງານວິຊາອາຊີບເນາະ. ໂດຍ. ເປັນພວກ ບໍ່ ໄອທົງໄອທີ ຄອມບໍ່ ອີ່ຫຍັງໄປນີ້ ກໍຊິໄດ້ເງິນເດືອນສູງເດ້ພວກນີ້ເນາະ. ໂດຍ. ອັນນີ້ພັດ ເຮົາພັດບໍ່ໄດ້ເຂົ້າໂຮງຮ່ຳໂຮງຮຽນລູກເຕົ້າເຮົານີ້ເນາະ. ໂດຍ. ແລ້ວໄປທາງໃດກະຮັບຈ້າງ ກະເປັນແຄ່ກຳມະກອນເຂົາເອີ້ນເນາະ ຂາຍແຮງງານ. ແຕ່ໄປຮັບຈ້າງກະພໍໄດ້ໄດ້ແຕ່ກິນ ບາງເທື່ອກະບໍ່ຈຸ້ມເດືອນຊ້ຳເນາະ. ໂດຍ. ກຳມະກອນຂາຍແຮງພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະຈັ່ງວ່າຢາກໃຫ້ລູກເຕົ້າຊຸມເຈົ້ານີ້ມີຄວາມຮູ້ ມີຄວາມສາມາດ ເຂົ້າໂຮງຮ່ຳໂຮງຮຽນ ສື່ສານໄດ້. ໂດຍ. ເງິນເດືອນມັນກະສູງໄດ໋. ໂດຍ. ເນາະ. ຖ້າວ່າເຮັດຫຍັງບໍ່ໄດ້ ຄືວ່າຊີ້ແຫຼະ ຂະໜາດພາສາລາວເຮົາຍັງບໍ່ໄດ້ ແລ້ວກະແລ້ວແຫຼະ ຈະຊິໄປເຮັດຫຍັງກິນບັດນີ້ເນາະ. ໂດຍ. ອ້າວ ຊິເຮັດຈັ່ງໃດລະ ມີແຕ່ສູ້ໄປຫັ້ນແຫຼະເນາະ. ໂດຍ. ຕາມມີຕາມເກີດພີ່ນ້ອງເອີຍເນາະ ອົດເອົາກ່ອນເດີ. ໂດຍ. ສູ້ໆ ຈັ່ງໃດກະ ອົດອອມເອົາກ່ອນເນາະ. ໂດຍ. ສູ້ໆເດີ. ໂດຍ. ໂອເຄເນາະ. ເອົ້າ ບັດນີ້ກະຊິໃຫ້ຊຸມເຈົ້າເດີ. ໂດຍ. ຂອບບຸນຂອບຄຸນ ຫຼືວ່າຂອບມົກຂອບໃຈທາງແມ່ຕູ້ກັບພໍ່ຕູ້ເພິ່ນເດີ. ໂດຍ. ເອົ້າ ພະນົມມືຂຶ້ນ ແຕ່ລະຄົນ. ເອົາ ເອົາ ນັ້ນກະ ເອົາ ຂອບບຸນຂອບຄຸນແມ່ຕູ້. ໂດຍ. ດີມີແຮງ ຢູ່ດີມີແຮງ ຢ່າເຈັບຢ່າໄດ້ ຢ່າໄຂ້ຢ່າມີ. ສາທຸ ສາທຸ ເນາະ. ເຈົ້າຊ່ວຍເຫຼືອຂ້ອຍກໍທຸກຍາກ. ໂດຍ. ແມ່ສອນແກ້ວ. ອັນນັ້ນແມ່ສອນແກ້ວຕ່າງຫາກ ອັນນີ້ແມ່ຕູ້ ແມ່ຕູ້ USA. ໂດຍ ແມ່ສອນແກ້ວກັບເພິ່ນກໍຊ່ອຍຄືກັນເດີ. ໂດຍ. ອັນນີ້ແມ່ຕູ້ USA ກໍຊ່ອຍ. ໂດຍ ແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ ລືມແລ້ວ. ບໍ່ເປັນຫຍັງ ແມ່ຕູ້ ເວົ້າຖືກເບິດທຸກຄົນ. ແມ່ຕູ້ USA. ໂດຍ ແມ່ຕູ້ນົງ ຄຳບຸນເຮືອງ. ແມ່ຕູ້ຢູ່ ນົງ ນົງເຮືອງ. ນົງເຮືອງວ່າ ຄຳບຸນເຮືອງ. ຄຳບຸນເຮືອງ. ເອົາ ເວົ້ານຳຫຼັງກ່ອນເດີຊະເດີ. ໂດຍ. ອ່ານສາທຸເດີ. ສາທຸເດີ. ແມ່ຕູ້ນົງ ແມ່ຕູ້ນົງ ພໍ່ຕູ້ຈັນ ຕູ້ຈັນ ຄຳບຸນເຮືອງ. ຄຳບຸນເຮືອງ. ແມ່ຄຳບຸນເຮືອງ. ຂໍໃຫ້ຊຸມເຈົ້າ ຂໍໃຫ້ຊຸມເຈົ້າ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ປາສະຈາກໂລກໄພໄຂ້ເຈັບ ໄດ້ນຳເຈັບ ເນາະ ໃຫ້ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ສາທຸ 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 ເຈົ້າຊ່ວຍເຫຼືອຂ້ອຍ. ໂດຍ. ຫາເງິນຫາຄຳ ອ່ອນລ່ຳອ່ອນລວຍ. ສາທຸເດີ ສາທຸ ແມ່ນແຫຼະເນາະ ພີ່ນ້ອງເອີຍ. ນີ້ແຫຼະ ກະຕ້ອງຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ ຄ່ອຍແນະນຳເພິ່ນ ຄ່ອຍບອກເພິ່ນເນາະ ໄດ້ສ່ຳໃດກະ ໂດຍ ສ່ຳນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຄົນບໍ່ເຄີຍເວົ້າພາສາລາວຈັ່ງຊີ້ເນາະ. ໂດຍ. ສ່ວນຫຼາຍກະເວົ້າກັນ ພໍ່ແມ່ລູກກະເວົ້າກັນພາສາລາວເທິງເຮົານີ້ແຫຼະເນາະ. ໂດຍ. ເນາະ ຈັ່ງໃດກະສູ້ອົດອອມເອົາເດີ. ໂດຍ. ເອົາ ເປັນກຳລັງໃຈໃຫ້ ກະຊິມາອັບເດດເລື້ອຍໆໄປຫັ້ນແຫຼະເດີ. ໂດຍ. ເປັນຈັ່ງໃດກະ ອັນນີ້ກະບິແບ່ງມາ ພີ່ນ້ອງເອີຍ ຊື້ມາກະບິແບ່ງທັງສອງຄົນ ຈັກຊິເຮັດຈັ່ງໃດເນາະ. ໂດຍ. ມັນກະ ອັນນັ້ນກະເອື້ອຍນ້ອງດຽວກັບເຈົ້າເນາະ ນ້ອງແທ້ໆເນາະ. ໂດຍ. ເດັກນ້ອຍເພິ່ນກະຫຼິ້ນຫຍອກເນາະ. ໂດຍ. ພີ່ນ້ອງເອີຍ ເອົາ ໂອເຄ ບໍ່ເປັນຫຍັງດອກ. ໂດຍ. ສູ້ໆເນາະ ພີ່ນ້ອງເອີຍ ທາງວາລະກັນນີ້ແຫຼະ ໂດຍ ຊິອັບເດດເບິ່ງເຮືອນຊານເພິ່ນອີກຮອບໜຶ່ງເດີ. ໂດຍ. ມາຫຼາຍເທື່ອແລ້ວບໍ່ໄດ້ອັບເດດເບິ່ງ ພີ່ນ້ອງເອີຍ. ໂດຍ. ບໍ່ໄດ້ເລາະເບິ່ງ ນີ້ແຫຼະ ພີ່ນ້ອງເອີຍ ສະພາບການເປັນຢູ່ກະ ຫົວ ນີ້ ເຮືອນຊານເພິ່ນ ຂໍອະນຸຍາດເບິ່ງເດີ. ໂອ້ ຂ້າງໃນເພິ່ນກະນີ້ ເປັນແກັດມາມ່າ ທາງບ່າວພອນເພິ່ນຊື້ມາຝາກແຕ່ກີ້ເນາະ. ໂດຍ. ເອົາ ແກະອອກມາ ເອົາມາໃສ່ເສື້ອຜ້າບໍ່ຫະ? ໂດຍ. ພັບເສື້ອຜ້າໃສ່. ເດ້ ບັກພິກແປ້ງນົວເພິ່ນກະເນາະ. ໂດຍ. ເອົ້າ ພີ່ນ້ອງເອີຍ ນີ້ແຫຼະສະພາບເຮືອນຊານ ພີ່ນ້ອງເອີຍເນາະ. ແຕ່ວ່າເສົານີ້ມັນກະຍັງໂອເຄບໍ່ ເສົານີ້? ໂດຍ. ດີຢູ່ເນາະ. ໂອເຄຢູ່. ຖ້າແມ່ນອັນນັ້ນ ເຮົາກະມີແຕ່ໃຊ້ໄມ້ອັນນັ້ນເນາະ ເຊັນຝາເນາະ. ໂດຍ. ຕອກເຂົ້າໄປ ພີ່ນ້ອງເອີຍ ແລ້ວກະແອ້ມຝາແຖບເຂົ້າໄປ ພໍໄດ້ຢູ່ຊົນແດດຊົນຝົນ ແບບວ່າໃຫ້ມັນໝັ້ນແກ່ນແດ່ໜ້ອຍໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ ທາງວາລາກະບໍ່ມີຫຍັງ ພີ່ນ້ອງເອີຍ ມື້ນີ້ກະ ມື້ອື່ນກະຊິໄດ້ມາອັບເດດໃໝ່ເດີ. ໂດຍ. ມາພົບມາພໍ້ກັນໃໝ່ອີກທີໜຶ່ງເນາະ. ໂດຍ. ເອົາ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ. ສະບາຍດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ຊິຂໍລ່ຳລາໄປກ່ອນເດີ. ໂດຍ. ເອົາ ໂອເຄ ພົບພໍ້ກັນໃໝ່ເນາະ. ໂອເຄ. ໂອເຄ ບາຍບາຍ. ບາຍ.